ຂົ້ານຳເນາະ ຍົກບໍ່ລອດ. ໂອ້ ຮອດ 70-80 ໂລພຸ້ນ ຫຼືວ່າ ຂ້າງໃນມັນເນີມັນເດ້ດຽວນີ້. ແຕ່ວ່າເຂົາເຈົ້າຈະເອົາໄປຕົ້ມ ຕົ້ມຫວານ ຕົ້ມເຫັດ ຕົ້ມແລ້ວຈັ່ງບີບບໍ່ເນາະ? ຕົ້ມແລ້ວຈັ່ງມາບີບ ເນາະ ຕົ້ມແລ້ວຈັ່ງບີບ. ຕັດສົ້ນແລ້ວບີບໃຫ້ເບິ່ງໄດ້ໄໝນີ້ນະ ມັນເປັນແນວໃດນີ້? ໂອ້ ນີ້ໃຫ້ເບິ່ງໄດ້ໄໝເດີ ເອົາອອກມາໃຫ້ເບິ່ງໄດ້ໄໝນີ້ ເຫັນແຕ່ຫົວມັນໜ້ອຍດຽວໜຶ່ງ. ເຮົາຕົ້ມຍັງບີບໄດ້. ບີບບໍ່ໄດ້. ລອງຜ່າລວງຍາວເບິ່ງດູ ຜ່າລວງຍາວເນາະ ຜ່າລວງຍາວເບິ່ງ. ບາງຄົນບໍ່ເຄີຍເຫັນເດ້ນີ້ ມີແຕ່ເຮົາໄດ້ເຫັນນີ້. ເຂົາເອົາໄປເຮັດນ້ຳຫວານເນາະ ເອົາໄປເຮັດນ້ຳຫວານແລ້ວເຮັດອັນເດີເດ້ ອັນນີ້ ເຮັດນ້ຳຫວານ ມັນກໍເຮັດນ້ຳຫວານກິນ. ເບິ່ງ ຊອກຫາອັນ ຊອກຫາຕົວທີ່ມັນເດັດກ່ອນ. ຜ່າລວງຍາວເນາະ ມັນຈະໄດ້ເປັນແກ່ນຍາວ ໂອ້ຍ ເຫັນ ຄັນເດ້. ແມ່ນລະ ຄັນ ຄັນເດ້ ຄົນນ້ຳຖືກຄັນເດ້ ບາດນີ້ ເຂົາຈະເອົາອັນນີ້ ເອົາອັນນີ້ ຕົວນີ້ ໃນວັນນີ້. ມັນຈະເປັນຂາວໆ ຂາວ ໆ ວ່າໜຶ່ງອ່ອນໆ ນິ້ມໆ ເນາະ ອ່ອນໆ ນິ້ມໆ ລົດຊາດມັນກໍເປັນຊື່ໆ ນີ້ເນາະ ຄືກິນນ້ຳນີ້ເນາະ ລົດຊາດມັນຈາງໆ ເປັນ ຄືວ່າມັນຈະບໍ່ມີລົດຊາດທຸກຄົນເນາະ ມີແຕ່ວ່າເຮົາເອົາໄປຕົ້ມໄປປຸງໃສ່ນ້ຳຕານບໍ່ ໃສ່ນ້ຳຕານເຊື່ອມເນາະ. ເອົ້າ ທຸກຄົນ ໝາກຕາວກໍຈະເປັນລັກສະນະແບບນີ້. ອັນນີ້ກໍຢູ່ທີ່ຖ້ຳນ້ຳເນາະ ຖ້ຳນ້ຳ ຢູ່ປາກທາງນ້ຳ ຢູ່ເທິງຖ້ຳນ້ຳ ບ້ານນາດາວ ວັງວຽງ.